ໂດຍ ສະບາຍດີ. ອາຫານມື້ນີ້ຂອງແມ່ແກ້ວກະແບບງ່າຍໆເນາະ ຂົ້ວກະຫຼ່ຳປີໃສ່ນ້ຳປາ. ກະຫຼ່ຳປີກ່ອນເຮົາຊິເອົາໄປຂົ້ວ ເຮົາກະໄປລວກກ່ອນເນາະ ລວກໃຫ້ພໍໝາດໆໜ້ອຍໜຶ່ງ ແລ້ວເຮົາກະຂົ້ວທັບຫົວຜັກທຽມ ແລ້ວກະຈຽວອັນກາກໝູເນາະ ໃຫ້ມັນມີນ້ຳມັນໜ້ອຍໜຶ່ງ ແລ້ວເຮົາກະມາຂົ້ວໃສ່ນ້ຳປາ ໃສ່ແປ້ງນົວໜ້ອຍໜຶ່ງເທົ່ານັ້ນແຫຼະເນາະ ກິນດີຕໍ່ສຸຂະພາບ. ຜັກກະຫຼ່ຳປີນີ້ກະເປັນອາຫານພື້ນບ້ານພື້ນເມືອງເຮົາ ເຮັດໃຫ້ມັນຍ່ອຍອາຫານໄດ້ດີ ແລ້ວກະດີກະເພາະເນາະ ເຮົາກິນໄດ້ດີ. ແກ້ວມະນີເພິ່ນກະຕຳໝາກຫຸ່ງເນາະ ຕຳໝາກແຕງ ຕຳໝາກແຕງໄຫຫັ້ນນະ ໃສ່ນ້ຳປູ. ໂອ້ ເລື່ອງເຜັດນີ້ບໍ່ໃຫ້ເວົ້າເດ້ ກິນລະແຊບ ຈະເລີນອາຫານໄດ້ດີເນາະ. ໂດຍ ມາກິນກັນ. ຂໍກິນນ້ຳໝາກພ້າວກ່ອນເດີ້. ໝາກພ້າວນີ້ກະໄປຊື້ຢູ່ຕະຫຼາດອັນສົດ ໝາກໄມ້ສີໄຄເນາະ ສິບໜຶ່ງຕໍ່ 170,000 ຊື້ຕໍ່ເຂົາເຈົ້າເນາະ ມີຫຼາຍໆຢູ່ຕະຫຼາດອັນໝາກໄມ້ສີໄຄນະ. ຜູ້ໃດຢາກຊື້ກະໄປຊື້ຫັ້ນມາກິນເດີ້. ແມ່ແກ້ວຫັ້ນຊິກິນທຸກມື້ ມື້ລະໜ່ວຍເນາະ. ອາຫານກະບໍ່ມີຫຍັງຫຼາຍດອກ ກິນແບບທຳມະດາ ແລ້ວກະມີອັນຫຍັງເກາະ ເຂົາເຈົ້າວ່າມີຄົບໝວດໝູ່ເນາະ ມີໄຂ່ ມີປາທູ ມີຕັບ ກະທໍ່ນີ້ແຫຼະ ອາຫານກິນແລ້ວດີຕໍ່ສຸຂະພາບ ກະບໍ່ຕ້ອງອີ່ຫຍັງຫຼາຍດອກ. ອາຫານບ້ານເຮົາກິນແລ້ວກະແຊບເນາະ. ເຂົ້າກະບໍ່ຕ້ອງກິນຫຼາຍ ກິນພໍອີ່ມ ກິນອາຫານຫຼາຍໆ ກິນຜັກກິນປາຫຼາຍໆເນາະ. ໂດຍ ກິນແລ້ວກະຊິເພີ່ມພະລັງງານ ແລ້ວກະຊິແພັກເຄື່ອງໃຫ້ລູກຄ້າ. ລູກຄ້າກະສັ່ງກະທຽມ ມື້ນີ້ຂາຍທຸກມື້ເນາະ. ກະທຽມນີ້ກະກິນທຸກຄາບເຂົ້າ ຜູ້ໃດເຈັບກະເພາະແລ້ວກະກິນພ້ອມເຂົ້າເນາະ ຜູ້ໃດບໍ່ເຈັບກະເພາະກິນຍາມໃດກະໄດ້. ກິນກະທຽມນີ້ມັນກະດີຫຼາຍອັນຫັ້ນແຫຼະ ຄວາມດັນຕັ້ງສູງ ເບົາຫວານ ໄຂມັນ ແລ້ວກະປົວຕັບອ່ອນເນາະ. ຜູ້ໃດບໍ່ກິນກະລອງກິນລອງເບິ່ງເນາະ. ລູກຄ້າທີ່ວ່າກິນແລ້ວກະກັບຄືນມາຊື້ຊ້ຳ. FC ດອກເວົ້າໃຫ້ຟັງນີ້ວ່າ ແມ່ແກ້ວກິນແລ້ວຮູ້ສຶກເບົາຕົນເບົາໂຕວ່າຊັ້ນ. ເບົາຫວານກະຄືວ່າຢູ່ເກົ່າ ກິນຢາຫຼວງຄວບຄຸມໄປນຳແດ່ ແລ້ວກະເລີຍວ່າຢູ່ສະບາຍວ່າຊັ້ນ. ແມ່ແກ້ວຫັ້ນກິນເພື່ອໃຫ້ນອນຫຼັບຂັບຖ່າຍດີ ແລ້ວສຸຂະພາບເຮົາກະແຂງແຮງເນາະ. ໂດຍ ແລ້ວກະລູກຄ້າສັ່ງຄົນລະພຽວເດ້ ມື້ນີ້ກະໄດ້.